ບາດນີ້ພີ່ນ້ອງເອີຍ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີກັນອີກລອບຄ່ຳອີກເທື່ອໜຶ່ງເດີພີ່ນ້ອງເດີ. ຕອນນີ້ກໍບ່າວລີຍັງຢູ່ເຮືອນສາຍຟ້າ ບຸນທະວີເຮົານີ້ແຫຼະພີ່ນ້ອງເອີຍເນາະ. ເອົາ ຈັກຊິເລີ່ມຕົ້ນເວົ້າແບບໃດກ່ອນ ບ່າວລີກໍໄດ້ ມີແຕ່ຊິຂໍເວົ້າແບບນີ້ກໍແລ້ວກັນ ເພາະວ່າແລກໆຫັ້ນບ່າວລີຄຸຍກັບພໍ່ຊ່າງລາວນີ້ແຫຼະ ຊິກໍ່ໃຫ້ນ້ອງເພິ່ນນີ້ສອງຫ້ອງກ່ອນ ແລະ ຖ້າວ່າມັນເຫຼືອ ງົບເງິນທອງມັນເຫຼືອແລ້ວຈັ່ງວ່າກັນໃນສ່ວນຕໍ່ໄປເນາະ. ແລ້ວບັດນີ້ລະສອງຫ້ອງເຮົານີ້ມັນແລ້ວແລ້ວ ຍັງເຫຼືອແຕ່ໂຕເທພື້ນຫັ້ນພີ່ນ້ອງເນາະ ຍັງເຫຼືອແຕ່ໂຕເທພື້ນ ຍັງຊິໄດ້ສັ່ງແຮ່ສັ່ງຊາຍມາເນາະ. ແຕ່ສ່ວນອື່ນກໍບໍ່ມີຫຍັງແລ້ວແຫຼະ ເພາະວ່າມັນຄົບໄປແລ້ວ. ມີແຕ່ບານປະຕູຫຍັງກໍທາງບ່າວຍາວເພິ່ນຊື້ມາ ບ່າວລີແກ່ມາໃຫ້ມື້ນັ້ນ ຍັງເຫຼືອແຕ່ໂຕເທພື້ນນີ້ ຍັງເຫຼືອແຮ່ກັບຊາຍນະ ຢ່າງລະເຄິ່ງລົດກໍໜ້າຊິໂອເຄແລ້ວແຫຼະ. ດຽວບ່າວລີຊິໄປເຊັກເບິ່ງວ່າມັນຍັງເຫຼືອຫຍັງ. ແລ້ວບັດນີ້ລາວຊິມາລົມລາຍລະອຽດກັບພໍ່ຊ່າງລາວວ່າ ຖ້າເຮົາຊິກໍ່ຕໍ່ ແລະ ເຮົາຊິເຮັດໄປແນວໃດ ແລະ ຄ່າໃຊ້ຈ່າຍມັນຊິຕົກປະມານເທົ່າໃດ ກໍຕ້ອງມາເບິ່ງກັນໃນຕົວຈິງພີ່ນ້ອງເອີຍເນາະ. ແລະ ທາງແມ່ເພິ່ນຖາມມາເນາະ ມີທາງແມ່ໃຈດີເພິ່ນກໍຖາມມາຢູ່ ເພິ່ນວ່າ ຖ້າກໍ່ອ້ອມເບິດເລີຍນີ້ ມັນຊິຕົກງົບເບິດນີ້ປະມານເທົ່າໃດເນາະ ແລະ ຊິເປັນແນວໃດຈັ່ງໃດ ຈັກຊິພໍຊ່ອຍນ້ອງເພິ່ນໄດ້ບໍ່ ຫຼືວ່າແນວໃດ ກະຈັ່ງຊິມາເບິ່ງກ່ອນເນາະ. ເວົ້າງ່າຍໆ ກໍມື້ນີ້ບ່າວລີຊິມາທຳຄລິບ ອັດຄລິບເວົ້າເລື່ອງເຮືອນນ້ອງສາຍຟ້າ ວ່າຖ້າເຮົາຊິກໍ່ຕໍ່ ແລະ ຊິໃຫ້ພໍ່ລາວກະຄຳນວນເບິ່ງ ມາໄລ່ເບິ່ງນຳກັນນີ້ແຫຼະວ່າ ບລັອກເຮົາຊິຕົກເບິດເທົ່າໃດ ແລະ ເຮົາຊິໃຊ້ຫຍັງແດ່ ອີ່ຫຍັງຈັ່ງໃດແດ່ຫັ້ນນະ ບ່າວລີຊິໄດ້ຄຳນວນຄ່າໃຊ້ຈ່າຍຖືກ ວ່າມັນຊິພໍຊ່ອຍນ້ອງເພິ່ນໄດ້ບໍ່ ຫຼືວ່າຈັ່ງໃດ ຫຼືວ່າຊິໂຈະບໍ່ ຄັນວ່າມັນບໍ່ໄຫວກໍແມ່ນຈັ່ງວ່າກັນຫັ້ນນະພີ່ນ້ອງເອີຍ. ດຽວມາໄລ່ເບິ່ງກັບພໍ່ລາວກ່ອນວ່າຊິຕົກຢູ່ປະມານໃດຈັ່ງໃດເນາະພີ່ນ້ອງເນາະ. ຕົວນີ້ກໍຄິດໜັກນຳຢູ່ພີ່ນ້ອງເອີຍ. ມາພໍ່ ສະບາຍດີພໍ່. ອອກມານອກພີ້ກໍໄດ້ ມັນຈັ່ງເຫັນພາບ. ໄປຂີ່ອູ່ແລ້ວວິນຫົວກິນ ໂອ້ ບໍ່ໄດ້ເລີຍ. ແມ່ນ ໄປນັ່ງອູ່ໜ້ອຍໜຶ່ງ. ດຽວພໍ່ຢາກສະໝ້ອຍຢູ່ ເບິ່ງຄລິບເຈົ້າຢູ່. ເບິ່ງຄລິບເຮົາຢູ່. ແມ່ນ ມັນຈັກຄລິບໃໝ່ຄລິບເກົ່າແລ້ວ. ຢ່າ ເຮົາເບິ່ງໄດ້ ຄລິບໃໝ່ຄລິບເກົ່າກະ. ເຈົ້າ. ອັນນ່າ ເບິ່ງເດີ ບ່າວລີວົນມາໄກໆ ເພາະວ່າຢາກໃຫ້ມັນເຫັນພາບ. ຖ້າເຮົາ ນີ້ນະ ພໍ່ໃຫ້ພໍ່ກະໄລ່ເບິ່ງນຳກັນນີ້ແຫຼະວ່າ ນີ້ຖ້າເຮົາກໍ່ອ້ອມມານີ້ ອອກອ້ອມມານີ້ລະຂັ້ນຫັ້ນ ຄືເຮົາເວົ້າກັນຫັ້ນແຫຼະ ຕາມແຜນແຕ່ກ່ອນຫັ້ນ ແຕ່ຂັ້ນມານີ້ເນາະ. ເຈົ້າ ເຈົ້າ. ແລະນີ້ເປັນຫ້ອງໂຖງນະ ສອງຫ້ອງນີ້. ສອງຫ້ອງໂຖງ. ເຈົ້າ ແລ້ວກະ ປະຕູອອກຂ້າງນີ້ບໍ່ ຫຼືອອກຂ້າງນີ້? ເບິ່ງກ່ອນເດີ ມັນຕ້ອງອອກທາງນັ້ນຕິເນາະ. ອອກຂ້າງນັ້ນບໍ່? ເຈົ້າ ເຈົ້າ. ແຈນີ້ບໍ່? ເຈົ້າ. ຕົວນີ້ສອງປະຕູເນາະ. ເຈົ້າ ເຈົ້າ ສອງປະຕູຄືເຮືອນສາວແຕວຫັ້ນແຫຼະ. ກໍ່ປານນີ້ພີ່ນ້ອງເອີຍ. ແລ້ວກັ້ນຫັ້ນ ຈົ່ງໄວ້ຫ້ອງໜຶ່ງນະ ແລ້ວຕົວນັ້ນກໍກໍ່ອີກ ກໍ່ຂຶ້ນອີກ. ໂອ້ ຂ້າງເບິ່ງນັ້ນກໍກໍ່ອີກບໍ່? ກໍ່ຄືກັນ ກໍ່ຄືກັນ. ຄ່າວໆເນາະ. ໃຫ້ພໍ່ໄລ່ເບິ່ງວ່າຖ້າບລັອກເຮົາຍັງບໍ່ ຍັງຫຼາຍບໍ່ເອື້ອຍ? ບລັອກນີ້ຖືວ່າ ກ້ຽງເລີຍບໍ່? ກ້ຽງເດ້ ຍັງ ໂອ້ ຈົນໄດ້ເກັບບລັອກເກົ່າເດ້. ຍັງແຕ່ໂຕມັນບິນມັນຫັກ ຢ່າແລ້ວ ບໍ່ເປັນຫຍັງ. ຕີໄປເບິດຊະ. ແມ່ນ. ຕີໄປເບິດ. ລືມໄປນີ້. ດຽວຊິມານັ່ງກິນນ້ຳເດີເອື້ອຍເດີ ຂໍໂທດເດີ. ຂະໜົມ ຂະໜົມ ເອົາ ຂະໜົມ ສາດໃຫ້ມາປູ ນັ່ງລົມກັນເພື່ອນ. ເອົາເຂົ້າເນາະ ແຕ່ມື້ອັນເຮົາລົມກັນຫັ້ນ ມື້ອັນນ່າ ມື້ນັ້ນເຮົາມາເບິ່ງ ຂໍໂທດເດີ ລາງເທື່ອເຮົາກໍບໍ່ຈື່ຄລິບຫັ້ນນະ ແຕ່ມື້ເຮົາຊິກໍ່ຫັ້ນ ກໍ່ສອງຫ້ອງບໍ່ ຫຼືສາມຫ້ອງ ອັນແງກເຂົ້າມາ ປະຕູອອກມາມື້ນີ້ ກໍ່ອ້ອມເບິດບໍ່ ຫຼືວ່າກໍ່ແຕ່ໂຕນີ້ເດ້? ຢາກຖາມຄືນໜຶ່ງເນາະ ເຮົາໄລ່ເບິ່ງ. ບໍ່ ກໍ່ຕອນນັ້ນແຫຼະພໍ່ ກໍ່ຕອນນັ້ນ. ແຕ່ໂຕນີ້ມານີ້ ມື້ອັນຕະບິດຫັ້ນນະ. ອໍ ມື້ເຮົາຖາມພໍ່ວ່າລະຄົມລາຄາຫັ້ນບໍ່? ພໍ່ກໍລືມ ຊິເວົ້າກະອັນນັ້ນ. ບໍ່ ຄຸຍຊ່ຳເຮົາເວົ້ານີ້ແຫຼະ ທີ່ຄຸຍກັບພໍ່ຫັ້ນ ກໍ່ອ້ອມມານີ້ ແລ້ວແງກໄປຫັ້ນ. ຫ້ອງນັ້ນກໍກໍ່ບໍ່? ກໍ່ ເຮົາເວົ້າກັບເຈົ້າມື້ນັ້ນກໍກໍ່ໄດ໋ ໃສ່ປະຕູເຂົ້າເນາະ. ແມ່ນ. ແມ່ນໆ ແມ່ນໆ ຢ້ານວ່າພໍ່ກໍລືມຄ່າວໆ ມັນບໍ່ເປັນຫຍັງດອກ ເພາະວ່າເຮົາກໍເບິ່ງ ເພາະວ່າເຮົາກໍ່ເນາະ ຄິດວ່າຫ້ອງນັ້ນກໍກໍ່ ກໍ່ອອກມາປະຕູເຂົ້າຫັ້ນ ໜຶ່ງ ສອງ ສາມ ແມ່ນໆ ຕ້ອງຕິດວົງກົບຕົວຫ້ອງນັ້ນຕ່າງຫາກອີກຫັ້ນນະ. ແມ່ນ ເປັນສາມຫ້ອງນະ ຄັນເປັນຫ້ອງແຖວນະ. ຢາກ ຄືໄດ້ກໍ່ຕັ້ງແຕ່ວົງກົບໄວ້ ບໍ່ໄດ້ຕິດບອກຕິດບານຕິບາດນີ້. ຄິດວ່າ ຄັນວ່າມັນພໍນະ ພື້ນກໍຍັງບໍ່ທັນວ່າພີ່ນ້ອງ. ບໍ່ທັນເວົ້າ ຢາກກໍ່ອ້ອມໄວ້ໃຫ້ນ້ອງເພິ່ນກ່ອນ. ຄືໂຕນີ້ອັນຕິດບານຂ້ອຍກໍຊ່ວຍເປັນພິເສດເລີຍໂຕນີ້ ແມ່ນໆ ເຮົາໄລ່ແຕ່ກໍ່ກັບເທພື້ນນະ. ເຮົາກໍຊ່ວຍໄດ້ຢູ່. ຄືເວົ້າງ່າຍໆນະ ຄືບານອັນນີ້ນັ້ນ ພໍ່ລາວບໍ່ໄດ້ເອົາເງິນນຳ ແຕ່ແລກບໍ່ໄດ້ຄຸຍກັນເດ້ໂຕນີ້. ແມ່ນ ແຕ່ເກົ່າເຂົາເຈົ້າເອົານຳຕ່າງຫາກ. ແມ່ນ ຕິດບານນີ້. ແມ່ນ ແຕ່ວ່ານີ້ລາວກໍຊ່ອຍຫັ້ນແຫຼະ ເອົາ ແມ່ນ ວ່າຊັ້ນຊະ. ແຕ່ວ່າກໍຍັງບໍ່ທັນໄດ້ຈ່າຍເງິນພໍ່ລາວໂຕນີ້. ແຕ່ກໍໄລ່ ແລ້ວກໍຈັ່ງໄລ່ກັນ ຕາມທີ່ຄຸຍກັນນັ້ນ 8,000 ບໍ່ພໍ່ ເຮົາກໍຢາກລືມນະ ແມ່ນເດ້ເນາະ. ເອີ ໂຕນີ້ໄດ໋ ເອົາ ອັນແມ່ນຕົວສອງຫ້ອງນີ້. ແມ່ນໆ 8,000 ບາດ ເວົ້າງ່າຍໆຊະ. ແມ່ນ ລວມເທພື້ນ. ແມ່ນ ແລ້ວກໍມື້ອື່ນມື້ຮືກໍຊິໄດ້ເອົາໃຫ້ລາວແຫຼະພີ່ນ້ອງ ຈັ່ງຊິໄດ້ຈ່າຍພໍ່ລາວ. ແຕ່ວ່າບັດນີ້ແຫຼະ ເຮົາມາເບິ່ງຕົວນີ້ ວ່າບລັອກ ເອົາຕົວບລັອກກ່ອນ ບລັອກກະວ່າຊິເບິດຈັກກ້ອນ ຕົວນີ້ເຮົາເບິດຈັກກ້ອນນີ້ ສະເພາະເຮົາເອົາມາຫັ້ນ 500. ແມ່ນ ເຮົາເອົາມາໃໝ່ນີ້ ສອງຫ້ອງນີ້ ມາໃໝ່ກໍຕົກກັບຕົວເກົ່າຫັ້ນເດ້ ເປັນຕົວເກົ່າອີກ. ອັນແລ້ວຈັ່ງວ່າ ຕີໄປ 600 ບໍ່ພໍ່ ໄດ້ບໍ່? ເອີ ປະມານນັ້ນແຫຼະ ມັນບໍ່ພໍ ເຮົາຈຶ່ງເອົາຕົວນີ້ຕື່ມ ປະມານຫົກກ່ອນ ເພາະວ່າເຮົາໄລ່ເບິ່ງໄລຍະຕອນນັ້ນ ຄັນຢູ່ນີ້ມັນກໍມີວົງກົບເນາະ ຫຼືວ່າສອງຫວ່າງນີ້ມີວົງກົບບໍ່ຫັ້ນນະ ເຮົາຕ້ອງໄລ່ແບບນັ້ນເດ້ ມັນຕ້ອງລົບວົງກົບ. ມີ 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 ແມ່ນ ປ່ອງຢ້ຽມນີ້ແຫຼະພໍ່. ແມ່ນ ວົງກົບນີ້ ວົງກົບນ້ອຍນີ້ແຫຼະ ອັນນີ້ອັນໜຶ່ງ ອັນນີ້ອັນໜຶ່ງ ຢ່າງລະຫ້ອງ. ແມ່ນ ວົງກົບນ້ອຍປ່ອງຢ້ຽມຫັ້ນນະ. 28 ແລ້ວກໍຕົວນີ້ເປັນວົງແບບນີ້ ທາງອອກພີ້ ທາງອອກເຮືອນຄົວພີ້ ເປັນວົງໃຫຍ່. ແລ້ວມີປ່ອງຢ້ຽມນີ້ສອງອັນນີ້ ຢ່າງລະຫ້ອງນະ ແລ້ວກໍທາງໃຫຍ່ອັນໜຶ່ງ ແລ້ວກໍຕົວນີ້ຊິໄດ້ໃສ່ວົງກົບນ້ອຍສອງອັນ ສອງຄູ່ ຕົວທາງໜ້ານະ. ໜຶ່ງ ສອງເນາະ. ແມ່ນແຫຼະ ແມ່ນແຫຼະ ແລ້ວກໍວົງໃຫຍ່ອັນໜຶ່ງອີກ ທາງເຂົ້ານີ້. ເອີ ຕົວນີ້ກົບທາງເຂົ້າ ຕົວນີ້ນີ້. ແມ່ນແຫຼະ ໜຶ່ງ ສອງ ສາມປ່ອງເນາະ. ເຈົ້າ ກົບ ສາມ ສີ່ ທາງອອກທາງພຸ້ນອີກ. ແມ່ນບໍ່? ໝ່ອງກົບຢືນເດ້ ບໍ່ແມ່ນສີ່ ໝ່ອງກົບຢືນ. ອໍ ໝ່ອງກົບຢືນນີ້ບໍ່? ໜຶ່ງ ສອງ ສາມ ເນາະ ໝ່ອງຢ້ຽມ ໜຶ່ງ ສອງ ເຈົ້າ ສາມ ສີ່ ສີ່ຄືກັນ. ດີຕົກ ສີ່ ຫ້າປ່ອງ. 600 ນີ້ຊິບໍ່ໄດ້ ເຮົາເບິ່ງເນາະ. ຍັງວ່າເບິ່ງຕົວຈິງກ່ອນ ເພາະວ່າ 600 ຕົວນີ້ມັນກໍໄດ້ແລ້ວເດ້. ມັນຍັງບໍ່ໄດ້ທຸບບໍ່? ຈັ່ງກວດເບິ່ງກ່ອນ ຕົວໃດມັນຜ່ານເຮົາກໍບໍ່ທຸບ. ຕົວຈິງກ່ອນ. ຄັນວ່າມັນເປັນແນວນີ້ ມັນຕິດແລ້ວ ເຮົາບໍ່ໄດ້ທຸບນະ. ອັນນີ້ຄືບໍ່ໄດ້ໄລ່ເບິ່ງຊື່ໆເດ້ພີ່ນ້ອງ ຢ້ານ ແມ່ນ ຄັນວ່າມັນ ເຮົາມາໄລ່ເບິ່ງວ່າບລັອກເບິດຈັກກ້ອນ ຊິມາຄຳນວນເປັນເງິນອອກມາ ແລ້ວຊິຖາມພໍ່ລາວອີກ. ແຕ່ເລື່ອງລາຄົມລາຄາ ແຕ່ເຮົາກໍຄຸຍກັນເທື່ອໜຶ່ງແລ້ວ. ແມ່ນ ຕົວລາຄາຫັ້ນນະ. ແຕ່ວ່າຢາກໄລ່ເບິ່ງບລັອກນີ້ແຫຼະ ຕົວນີ້. ຢາກໄລ່ເບິ່ງ ຮູ້ລາຄາບລັອກ. ແຕ່ກ່ອນກໍເທົ່າໃດ 15 15 ກະມັນເພີ່ມ ເຮົາໄລ່ 8,000 ທັງເທພື້ນພ້ອມເນາະ ແລ້ວກະມາເບິ່ງ 2 16 ອັນນີ້ກໍຕ່າງຂໍ້ກັນ ຄັນຊິເວົ້າກໍເບິ່ງລາຄາປະເມີນຫັ້ນແຫຼະ ຄັນວ່າເງິນພໍຫັ້ນນະ ຄັນເບົາລີພໍກໍຢາກຂໍຕື່ມອີກສ່ຳເກົ່າຊິໄດ້ບໍ່ເບົາລີ? ກະເບິ່ງ ແຕ່ຄ່າຂໍຊື່ໆເດ້ ຕຽງກະສ່ຳ 8,000 ເນາະ. ແມ່ນ ຂໍ ໂອເຄ ໂອເຄ ແຕ່ວ່າໂຕເທພື້ນກັບຕິດບານເຮົາກະ ຕ່າງຫາກອີກ. ແມ່ນ ເຂົ້າໃຈ ເຂົ້າໃຈ ໂອເຄ ເພາະວ່າເຮົາກະຊ່ວຍທີ່ສຸດແຫຼະ ຄັນຊິເວົ້າກະດີ. ໄດ້ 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 ເຂົ້າໃຈ. ກະ ເອີ ກະຕ່າງຂໍກັນຫັ້ນນະ. ໄດ້ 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 ພໍໄດ້ ລາຄານັ້ນບໍ່ມີບັນຫາ. ເພາະວ່າເຮົາກະ ເຈົ້າ ໂອເຄ ເວົ້າເລື່ອງລາຄາກ່ອນ ພີ່ນ້ອງເອີຍ ຄືພໍ່ລາວຫັ້ນຊິເອົານຳ 8,000. ແມ່ນ ກໍສ່ຳເຮົາຄຸຍກັນຕະກີ້ຫັ້ນແຫຼະ. ແມ່ນ ຕະກີ້ນັ້ນພໍ່ລາວເອົາເບິດ ລາວເອົາ 15,000. ແມ່ນ ແລ້ວເຮົາກໍ່ສອງຫ້ອງຫັ້ນກ່ອນ ແລ້ວລາວເອົານຳ 7,000 ແລ້ວບວກເທພື້ນນີ້ລາວເອົານຳພັນດຽວ. ແມ່ນ ກໍເປັນແປດເດ້. ແລ້ວບັດນີ້ກໍມາບວກ ໂອເຄ ຍັງເຫຼືອ 8,000. ແມ່ນ ສະເພາະກໍ່ໄດ໋ພີ່ນ້ອງ. ແມ່ນ ບໍ່ກ່ຽວແນວອື່ນ. ສະເພາະກໍ່ມາແຕ່ຫ້ອງນັ້ນ ກໍ່ອ້ອມເບິດເລີຍນະ ວ່າງ່າຍໆ ກໍແມ່ນ ອ້ອມມາເບິດເລີຍ ອ້ອມໂຕນີ້ພ້ອມໄດ໋. ອ້ອມເບິດເລີຍ ມັນຕັ້ງວົງກົບ ບໍ່ລວມຕິດບານ ບໍ່ລວມເທພື້ນ ອັນນັ້ນຕ່າງຫາກ. ໂອເຄ ສະເພາະຄ່າຊ່າງພໍ່ລາວນີ້ 8000 ແມ່ນ ແລ້ວຢາກຮູ້ບລັອກບາດນີ້ ເຮົາຊິຮູ້ວ່າເຮົາຊິໄດ້ໃຊ້ຈ່າຍເທົ່າໃດນະ ປະມານນັ້ນ 800 ໄດ້ບໍ່? ຫຼາຍໂພດບໍ່? ກໍມັນມາເບິ່ງກໍ ໂຕນີ້ມັນບໍ່ໄດ້ກັ້ນເນາະ ມັນໂລ່ງເລີຍເດ້ ມີແຕ່ກໍ່ອ້ອມມານີ້ຊື່ໆ. ກະກັ້ນກະມັນກະໄລ່ເບິ່ງ ຫວ່າງໜຶ່ງມັນມີຈັກກ້ອນນະ ມາເບິ່ງ ເຮົາສົມມຸດເບິ່ງວ່າ ໂຕນີ້ມັນມີຈັກກ້ອນ ແລ້ວຕາມຫວ່າງມັນມີຢູ່ ໜຶ່ງ ສອງ ສາມ ນີ້ເນາະ ສີ່ ໂດຍ ຫ້າ ຫົກ ເຈັດຫວ່າງ ເຈັດຫວ່າງ. ແມ່ນ ມັນກະສູສີກັບຫຼັງນີ້ ໂຕນີ້ກະໜຶ່ງນີ້ ສອງ ສາມ ນີ້ ສີ່ ນີ້ ຫ້າ ຫົກ ເຈັດ ຄືກັນ ສ່ຳກັນ. ແມ່ນ 700 ໄປ 700 ກ້ອນໄປ. ແມ່ນ ວ່າເລີຍວ່າ ປະມານນັ້ນ ເພາະວ່າຄັນພໍໄລ່ກະ ມັນກະຫວ່າງໜຶ່ງກະພໍດີ 1000 ໂລດ ພໍດີໄລ່ໃສ່ວ່າ ທັງບວກລົບຄູນຫານຫັ້ນນະ 1000. ເອົາ ຫວ່າງລະ 1000 ເຈົ້າກໍໄລ່ເບິ່ງ ເຈັດຫວ່າງ ອັນມາເບິ່ງແລ້ວກໍພໍດີເບິ່ງ ວ່າຫວ່າງລະ 100 ບໍ່? ຫວ່າງລະ 100 ກ້ອນບໍ່? ເບິ່ງກໍ 700 ເນາະ ບໍ່ລີເນາະ. ແມ່ນແຫຼະ ແມ່ນແຫຼະ 700 ກໍປະມານນັ້ນເອົາ ພີ່ນ້ອງ. ແມ່ນ 700 ປະເມີນເບິ່ງ 4000 ຄູນ 700 ບລັອກນະມັນກ້ອນໜຶ່ງ 4000. ຄັນເອົາວ່າໄດ້ນີ້ ຄັນວ່າມັນໃກ້ນີ້ ແຖວດົງເຫັນນັ້ນ ຖືວ່າບລັອກມາດຕະຖານບໍ່ໄດ້ບໍ່ 4000 ໃຫ້ເຂົາມາສົ່ງ ມັນຫຼາຍ. ໄດ້ຢູ່ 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 ເພາະວ່າແມ່ນເວົ້າຂໍໂທດນຳ ໂຕນີ້ມັນຈະຄ່ອຍຫຼາຍ. ຄັນໂຕບ່າວນິວເອົາມາແຕ່ເຊໂນນີ້ ຖືວ່າແຂງແກ່ງຄັກຢູ່. ໂອເຄບໍ່? ເພາະວ່າມັນ 500 ຄື 500 ມັນບໍ່ຈັກຟາດຫັ້ນນະ. ອັນນີ້ມັນ ບໍ່ໂອເຄປານໃດເນາະ. ມັນຈັກບາງຫຼາຍ. ຄັນມັນສູງ ມັນເປັນງານສ່ຽງ ເພາະວ່າປະກັນມັນໜ້ອຍຫັ້ນນະ ຄວາມໝາຍຫັ້ນນະ. ແຕ່ວ່າໃຫ້ແຂງແກ່ງ ຄືແບບວ່າເຈົ້າເອົາມາ ບ່າວນິວເອົາມາ ຖືວ່າໂອເຄຢູ່. ປະມານ 2 ລ້ານ 3 ລ້ານໄປ 3 ລ້ານ 8 2 ລ້ານ 8 ເຮົາໄລ່ອອກມາ. ແມ່ນ ສະເພາະບລັອກເດ້ພີ່ນ້ອງເອີຍ. ແມ່ນ ຕີໄປ 5000 ບາດ ຕີງ່າຍໆຊະ. ແມ່ນ ຕີໄປ 5000 ເພື່ອຫັ້ນເພື່ອນີ້ແຫຼະ ລວມກັບຂອງພໍ່ລາວອີກ 5 ບວກ 8 ເປັນ 13000. ແມ່ນ 5 ບວກ ເຮົາໄລ່ບລັອກກັບຄ່າຊ່າງ ຄ່າມືເຈົ້າຫັ້ນນະ ຄ່າວົງກົບອີກ. ບາດນີ້ຄ່າວົງກົບ ຄ່າເຫຼັກ ຄ່າບວກເຂົ້າອີກ. ມັນກໍໄດ້ ເຮົາໄລ່ວົງກົບກ່ອນ ຕ້ອງໄລ່ໃຫ້ລະອຽດໂລດເດ້. ແມ່ນ ວົງກົບ ໄດ້ຢູ່ເນາະ ໄດ້ຢູ່. ອັນວົງກົບຫັ້ນ 250,000 250,000 ອັນນີ້ ຕອນນີ້ 250,000 250,000 ເປັນ 500,000 ເປັນ 600,000 ເປັນ 700,000. ໂຕນີ້ບໍ່ຮູ້ ໂຕໃຫຍ່ນີ້ ຈັກຊິເທົ່າໃດ. ຊິເອົາແບບສອງບານ ຫຼືບານດຽວ ກໍແລ້ວແຕ່ເພິ່ນ. ຄັນສອງບານແລ້ວ ເອົາປະມານໝູ່ແມັດ 20 ຍິ້ມໜຶ່ງ 60 ບໍ່ ຫຼືເອົາຊິຍິ້ມໜຶ່ງ 70 ກໍອີງຕາມ. ຄືຂອງສະແຕວຫັ້ນບໍ່ແມ່ນ 70 ບໍ່ ຕ້ອງ 86 ບໍ່ ຫຼືຕ້ອງ 74 ແບບນັ້ນ. ຄັນສອງ ຕີໄປປະມານລ້ານໜຶ່ງໄປ. ສະເພາະວົງກົບນີ້ ພຸ້ນແຫຼະ ລ້ານໜຶ່ງ ຫຼືວ່າ ລ້ານປາຍໆພຸ້ນແຫຼະ. ລ້ານປາຍ ຫຼືວ່າ 2000 ບາດໄປພີ່ນ້ອງ. ເອົາ ປະມານນັ້ນ 2000 ບາດ ລົບບວກລົບເທົ່າໃດ ເຮົາໄລ່ກິນນີ້ 13,000 14,000 15,000 ອ່ະ ພີ່ນ້ອງ ໄລ່ເຫັນລະ 15,000 ໄລ່ເບິ່ງນຳກັນແບບຫຼອນໆໂລດນະພີ່ນ້ອງ. ແລະ ຍັງຕົວເຫຼັກບັດນີ້ ຍັງຕົວເຫຼັກ ເຫຼັກນີ້ກໍບໍ່ຫຼາຍປານໃດຕິເນາະ. ເອົາແບບ ຄັນຊິລື່ນກະນ້ຳ ສົມມຸດວ່າຕົວກ່ອນມັນເທົ່າໃດ ເຫຼັກເສັ້ນໃຫຍ່ເທົ່າໃດ ຈະເອົາມາ ແປດບໍ່? ແປດບໍ່ ຫຼືຫົກ? ຢ່າງລະຫົກນີ້ແຫຼະ. ຢ່າງລະຫົກເສັ້ນ. ຄັນເອົາມາຕື່ມກໍຢ່າງລະເຈັດໄປ ສ່ຳນັ້ນແຫຼະ. ຄັນວ່າສູສີກັນໄປ ບໍ່ຫຼາຍປານໃດ ບໍ່ຫຼາຍປານໃດ ສ່ຳເກົ່າຫັ້ນແຫຼະ ບໍ່ຫຼາຍປານໃດ. ມັນກໍເລີຍໜ້ອຍ ບໍ່ຫຼາຍປານໃດ ມັນກໍສ່ຳເກົ່າຫັ້ນແຫຼະ ເພາະວ່າຂະໜາດຂອງມັນກໍມັນບໍ່ໄດ້ລື່ນເດ້. ມັນສູສີກັນ. ບາດນີ້ມາໄລ່ເຫຼັກ ມາໄລ່ຊາຍກັບປູນ ບາດນີ້ເນາະ ຍັງຕົວນັ້ນອີກ ເພາະວ່າຂັ້ນຕອນກໍ່ຊື່ ບໍລີບໍ່ໄດ້ເວົ້າເທພື້ນເດ້ພີ່ນ້ອງ. ແມ່ນ ສະເພາະກໍ່ແລ້ວຕັ້ງວົງກົບໄວ້ຊື່ໆ. ແມ່ນ ບານບໍ່ກ່ຽວອີກ ຢາກກໍ່ອ້ອມໄວ້ໃຫ້ນ້ອງເພິ່ນຊື່ໆນະ ກໍ່ອ້ອມໄວ້ໃຫ້ມັນຄືວ່າເປັນເຮືອນໃຫ້ມັນມາອັນນັ້ນຄືແລ້ວນີ້ຫັ້ນນະ. ຢ່າງໜ້ອຍຕອນນີ້ເຮົາແລ້ວເບິດແລ້ວເດ້ ຕອນຢ່າມັນໃຊ້ແຕ່ວົງກົບຢາຍໄວ້. ມັນກໍເດີ ແຮ່ຊາຍນີ້ກໍປາດເຈົ້າ ຊາຍຫຼັງໜຶ່ງ 800,000 ເບົາລີສັ່ງມາມື້ນະ. ອັນທີ່ໄລ່ເຫັນນີ້ເບິດໝື່ນ ໄດ້ລະ 15,000 ແລະ ໄລ່ເຫັນກໍພໍ 15,000 ບາດ 15,000 ບາດ ແລະ ມັນເຫຼືອຕົວແຮ່ຊາຍ ຊາຍລົດໜຶ່ງກໍຊິບໍ່ພໍ ກໍບໍ່ໄດ້ດອກ ເບິດຫຼາຍ. ບໍ່ພໍດອກ. ບໍ່ພໍ ມັນໃຫຍ່ເນາະ. ແມ່ນ. ແລະຍັງເຫຼືອ ເພິ່ນວ່າຈ້າງລົດເຂົາໂດຍສະເພາະມາສົ່ງ ຈັກຊິຖືກລົດເທົ່າໃດຊາຍເນາະ ຢູ່ເຂດຂ້ອຍຈັກວ່າລົດໜຶ່ງ ມີແຕ່ລົດລະລ້ານ. ບັດເບົາລີສັ່ງເມືອເຮືອນນັ້ນພັດ ເພິ່ນເອີ້ນຫຍັງ 3 ແມັດກ້ອນບໍ? ໄດ້ຫຼາຍ ໄດ້ລ້ານໜຶ່ງໂຕໃດ. ໂອ້ ກອງບໍ່ເຄັ່ງແລ້ວສັ່ງ ຄືວ່າແລ້ວມັນຢູ່ຄົນລະທີ່. ແມ່ນ. ຫຼາຍ ເບົາລີສັ່ງມາໃນເຮືອນ ອັນນີ້ຍັງຢູ່ເນາະພໍ່ເນາະ ຍັງຢູ່ເນາະ. ຍັງຢູ່ ກໍໄດ້ຫຼາຍເຕີບຢູ່. ເອີ ຕ້ອມໆ ເຂົ້າກັນນະ ເຂົ້າ ເອີ. ໄດ້ຫຼາຍເຕີບ. ປູນເຮົາເດ້ພໍ່? ປູນຍັງຢູ່ ຍັງຢູ່ ຫຼາຍສອບຢູ່ປູນ. ຊິເປັນ 10 ພຸ້ນບໍ່ຈັກ. ຈັ່ງວ່າ ມີແປດເກົ້າ ແປດສອບ. ເອີຍ ເອົາລຸກມາຫາອ້າຍກ່ອນ ເພິ່ນພາກັນນອນຢູ່ຫັ້ນເລີຍ. ນອນແລ້ວມັນອຸ່ນ. ເອີ ຊິນອນຢູ່ຫັ້ນເລີຍບໍ? ໂອ້ຍ ໝອກຕົກ ໄປເປີດເບິ່ງໃຫ້ອ້າຍດູ ເປີດເບິ່ງໃຫ້ອ້າຍດູ ເປີດເບິ່ງຊາຍໃຫ້ອ້າຍດູ. ເປີດເບິ່ງປູນ. ເອີ ເບິ່ງຊາຍ ເບິ່ງປູນ ເບິ່ງປູນ ອ້າຍບໍ່ຜິດເລີຍ. ກວດເບິ່ງປູນໂລດ ຈັກສອບ ຊຸກໆ ປິ່ນລົງບານ. ນັບເບິ່ງ. ເປີດເບິ່ງໂລດ. ໂອ້ ເກືອບ 10 ພຸ້ນເດ້ນີ້. ນັບເບິ່ງຫຳ ນັບເປັນຢູ່ຕິ. ອອກກ່ອນ. ນັບເບິ່ງເປັນບໍ່ນະ? ເພື່ອໄດ້ຊອບຢູ່ຫັ້ນ. ເອົາ ສາມ ສາມ ສີ່ ຫ້າ ຫົກ ສີ່ ສີ່ ເຈັດ ແປດ ເກົ້າ ບໍ່ເກົ້າກໍ 10 ນີ້ແຫຼະ. ເກົ້າຢູ່ທີ່ລາວ. ເອົາເບິ່ງ. ສີ່ຢູ່ທີ່ລາວ. ເອົາ ນັບມາ. ຢູ່ທີ່ ຫ້າຢູ່ທີ່ລາວ ຫົກ. ເອົາ ນັບໄດ້ ນັບໄດ້ ຫ້າຢູ່ພີ້ ນັບເບິ່ງດູ. ຫ້ານີ້ ສີ່ຢູ່ນີ້ ຫ້າຕົວນີ້ ຫົກຕົວນີ້ ເຈັດຕົວນີ້. ສອງ ແປດສອບ ບໍ່ແມ່ນຢູ່ພຸ້ນອີກເນາະ. ຫົກ ເຈັດ ແປດ ເກົ້າ. ໂອ້ ຢູ່ຫຼາຍເຕີບຢູ່. 11 ເໝືອນ 12 ສອບບໍ່ ເບົາລີ? 11 ສອບ. ຮະ? ແມ່ນບໍ່? ສອບ. ເບິ່ງດູໃນພື້ນນີ້ ເບິ່ງດູ. ສາມແລ້ວນີ້ ສາມແລ້ວນີ້ລູກ. ສາມແລ້ວ. ເອີ ນັບແບບໃດກ່ອນ. 12. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12. ເອີ 12 ເອີ 12 ແລ້ວ ປົກໄວ້. ເກັ່ງເທສອງຫ້ອງນີ້ບໍ່ເກີນດອກ ສີ່ສອບໄປ. ເອີ ເຮົາຍັງຕົວເທພື້ນອີກເດ້. ເອີ ຍັງ ຊິໄດ້ສ້າງມາອີກ. ເດ້ ຢາກຕົວເທພື້ນເນາະ. ໂອ້ ຫ້ອງຄົນພິເສດນີ້ບໍ່ແລ້ວເນາະ ບານປະຕູເນາະ. ໂອ້ ບໍ່ກ້າເຮັດແລ້ວ ຄ່ຳແລ້ວ. ໂອເຄ. ມື້ອື່ນເຊົ້າ ຮະ. ເບິ່ງ ເບົາລີເບິ່ງກ່ອນ. ໂອ້ ຄັນອ້ອມເບິດເລີຍນີ້ ຢ້ານບໍ່ພໍ ຢ້ານບໍ່ພໍແທ້ໆ. ອັນທີ່ໄລ່ເບິ່ງນີ້ ອັນທີ່ເງິນທີ່ມີຢູ່ນີ້ນະ ເນາະ ມັນກໍໄດ້ໄລ່ເບິ່ງກ່ອນ. ງາວເດ້. ຄັນວ່າຊິໄດ້ກໍຈັກວ່າຊິໄດ້ມາແຕ່ນີ້ໄປຈັກ ນີ້ກໍ່ໄປນີ້ ແຕ່ນີ້ລະລັດໄປຫັ້ນ ຕົວນີ້ບໍ່ກ່ຽວ. ຕາມເຮົາເບິ່ງນີ້ເດ້. ມັນເຫຼືອກ່ອນເນາະ. ແມ່ນ ຕາມໄລ່ເບິ່ງເງິນ ກະເບິ່ງຊື່ໆດອກ ຍັງບໍ່ໄດ້ເບິ່ງຕົວຈິງ. ແມ່ນ. ເພາະມັນຍັງມີນຳບ່າວຍາວອີກ 2 ລ້ານເດ້. ເອີ. ເພິ່ນຊິໄດ້ສັ່ງ ອໍ ຫັກໄປເປັນຊາຍຊະ ແຮ່ກັບຊາຍຊະ ນຳບ່າວຍາວຫັ້ນ. ແຕ່ເບົາລີເບິ່ງນີ້ ເຂົາມາສົ່ງໃຫ້ຢູ່ແຖວເຂດພໍ່ຢູ່ກໍແນວລະລ້ານກະ 2 ລ້ານກະຈະວ່າໂອເຄຢູ່ ແຮ່ກັບຊາຍ. ໂດຍ ໂດຍ. ຫາ ຊິຫຼາຍເນາະ ຕິດຕໍ່ແຖວດົງເຢັນ ຕົວມັນຊິຫຼາຍໆນີ້. ດົງເຢັນເອົາມາສົ່ງມື້ນັ້ນນະ. ໂອ້. ນີ້ລົດນີ້ ຢູ່ຫັ້ນແລ້ວ ເຮົາສັ່ງກະ ແຕ່ມັນມີຫຼາຍຮ້ານເດ້ ກໍບໍ່ວ່າດອກ. ບໍ່ໄດ້ຖາມເບິ່ງ ໂທຫາເບິ່ງໝູ່ຂ້ອຍ ຫຼືວ່າຈົບບາດດຽວ ໃຜແດ່ບໍ່ໄດ້ເສຍ ກໍອີກ. ແມ່ນຢູ່ ບໍ່ຢາກ ບໍ່ຢາກ ກວນເພິ່ນ ເວົ້າແລ້ວ ຄືຈະປ່ອຍ. ພີ່ນ້ອງເບິ່ງກ່ອນເດີ ເຮົາເບິ່ງກ່ອນ. ຢ່າງເບົາລີໄລ່ເບິ່ງນີ້ ກະແບບວ່າ ປ້າ ເຄາະຂ້ອນເລີຍນີ້ ກໍຄິດວ່າໜ້າຊິໄດ້ແຕ່ໂຕນີ້ພີ່ນ້ອງເອີຍ. ນີ້ ກໍ່ມາແຕ່ຫັ້ນ ອ້ອມມານີ້ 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 ລັດນີ້ ໂຕນີ້ຍັງບໍ່ໄດ້. ແຕ່ນີ້ກໍຈັກຊິພໍບໍ່ພໍ ໄລ່ແບບຂູດໆ ເຄີຍໆ ເບິ່ງນະ. ເອີ ຄືວ່າແນວໃດເນາະ ອັນນີ້ເນາະ ເບິ່ງຕົວຈິງກ່ອນພີ່ນ້ອງເອີຍ. ຄັນວ່າເວົ້າກັບມາອີກເທື່ອໜຶ່ງ ຄັນວ່າໂຕນີ້ບໍ່ກໍ່ເດ້ ຄັນເອົາເວັ້ນໂຕນີ້ອອກນະ ເວົ້ານຳພໍ່ອີກເທື່ອໜຶ່ງກ່ອນ. ລາຄາບໍ່? ເຈົ້າ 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 ເຈົ້າ. ເອີ ເນາະ. ພໍດີກະເທີນເນາະ. ພໍດີກະເທີນ ແປດຫຼຸດກໍ ເຂົ້າໃຈຢູ່ ເຮົາກໍຢາກ ຫຼາຍຢູ່ ມັນຫຼາຍແຫຼະ ແຄ່ນີ້ເຮົາຢຸດໄດ້. ແມ່ນ ກໍເຂົ້າໃຈ ຄັນວ່າມັນຫຼາຍກໍຢາກ ເຮົາກໍຢາກເຮັດໃຫ້ມັນເບິດນັ້ນແຫຼະ ໃຈເຮົາເອງກໍໄດ້. ກະເທີນ ຈັກເຮັດຈັ່ງໃດ ຄັນວ່າບໍ່ເຮັດອີ່ຫຼີກໍ ເອົ້າ ກໍປະຊະ 1,000 ເທົ່ານັ້ນແຫຼະ. ຖິ້ມ 1,000 ເນາະ. ຖິ້ມຊະ 1,000 ໂຊແຫຼະ ໂຊຖິ້ມ. ໂອເຄ ໂອເຄ ໂອເຄ. ເຮັດຈັ່ງໃດແຫຼະ. ໄດ້ ໄດ້ ສາຍຫຼຸດພິເສດ ພິເສດອີ່ຫຼີໄດ໋ ບໍ່ຫຼີ ແຄ່ນັ້ນ. ເຂົ້າໃຈ ເຂົ້າໃຈ ພໍ ເຂົາກໍ ໂອ້ ຜືດ ສ່ຳແກ່ໄມ້ທາງປາຍໄວ້ແລ້ວ ໝູ່ຄູ່ຫັ້ນ ເຂົາກໍຢາກດຶງໄປ ຂ້ອຍວ່າບໍ່ ຂ້ອຍຢູ່ນີ້ກໍດີແລ້ວ. ຂ້ອຍວ່າ ນັ້ນແຫຼະ ຈັ່ງໃດກໍຢ່າ ຂ້ອຍຢູ່ໜຶ່ງມາຄອບຄົວ ສອງມາກະເພິ່ນຍັງເວົ້າໃດກໍຢ່າ ກະອາໄສວ່າເຮົາກະເຮັດທີ່ວ່າເປັນຫຼັກເປັນແຫຼ່ງໃຫ້ໝັ້ນຄົງຢູ່ໃນງານຂອງເພິ່ນ. ເວົ້າຄວາມຈິງໄດ໋ ຂ້ອຍກໍດີ. ໜຶ່ງມາກະເຮົາເວົ້າຂໍໂທດນຳເອື້ອຍນຳນ້ອງ ເທື່ອເຮົາກຳລັງຄ້າງຄາ ເຮົາບໍ່ມີກະຂໍຄວາມຊ່ວຍເຫຼືອຈາກເພິ່ນ ກໍຄ່ອຍຊິຢູ່ລອດຫັ້ນໃດ ກໍຢູ່ໄປຫັ້ນນະ ບໍ່ແມ່ນວ່າ ໂດຍ ເຫັນແຕ່ວ່າແກ່ເງິນແກ່ຄຳຫຼາຍກະເຮົາກະອາຍເພິ່ນອີກ ກໍແມ່ນຢູ່ດອກ ຢູ່ເຮົາຈົນວ່າຊະລາແລ້ວ ປະຄອບປະຄົວຢູ່ພຸ້ນ ຈົນປະແລ້ວໄດ໋ ບາດນີ້ແລ່ນງ່າຍຢູ່ພຸ້ນ ກໍມາຢູ່ນຳກັນ ທ່ຽວໄປທ່ຽວມານີ້ແຫຼະ ຊົມຊາມເຮົາຟື້ນໂຕໄດ້ ຢູ່ໄປກ່ອນ. ໂອເຄ ໂອເຄ ຖືວ່າ ນີ້ແຫຼະ ເຈົ້າ. ພໍລາວປະ 1,000 ເຫຼືອ 7,000 ເວົ້າງ່າຍໆຊະ. ແມ່ນ. ຄັນວ່າກໍ່ເອົາແຕ່ຫັ້ນມານີ້ ແຕ່ບໍ່ລີຊິໄປໄລ່ເບິ່ງ ອັນນີ້ກໍບໍ່ລີກະເອງຊື່ໆດອກວ່າຊິໄດ້ຫັ້ນນະ. ສະເພາະກໍ່ໄດ໋ພີ່ນ້ອງເອີຍ ກໍ່ຕັ້ງວົງກົບຊື່ໆເນາະ. ຄັນວ່າໄດ້ເຮັດໂຕນັ້ນກໍຊິພິເສດໃຫ້ຊະ ວ່າເຮັດໄດ້ແລ້ວ ເອົາ ສາມວ່າງກໍຈຳເປັນແລ້ວວ່າ ພິເສດໃຫ້ຊະ ເຮັດໄດ້. ໂອ້ ໂຕນີ້ ເຮັດໄດ້ ອຸກນຳແນວຢາກໄດ້ແຫຼະ ເບົາລີເອີຍ. ຊິຖິ້ມຫ້ອງໜຶ່ງ. ເຮັດໄດ້ ອຸກກໍໂຕຢາກໄດ້ນີ້ແຫຼະ ຜືດຢູ່ທຸຍໆຢູ່. ເອີຍ ພີ່ນ້ອງ ນອນກໍບໍ່ຢາກຫຼັບຄືກັນແຫຼະ. ແຕ່ວ່າກໍໄວຢູ່ ມື້ນີ້ທາງຄືເອື້ອຍລາວມາຊ່ອຍ ງານກະຖືວ່າເດີນໄດ້ໄວເຕີບຢູ່ໄດ໋ພີ່ນ້ອງ ກໍ່ສ້າງລາວກໍໄດ້ ມີເພິ່ນມາຊ່ອຍ. ຊົມຢູ່ສອງສາມຄົນຫັ້ນແຫຼະ ແຮງງານ. ໄປແລ້ວ. ກໍໄດ້ລະ ຈຳຄິມມິມທາງນີ້ກໍໄດ້ ໄດ້ເລື່ອງ ໄດ້ເລື່ອງພີ່ນ້ອງເອີຍ. ໂອເຄ ປະມານນັ້ນແຫຼະ ພໍ່ ເຮົາຊິໄປໄລ່ເບິ່ງເງິນເບິ່ງທອງກ່ອນ. ເຈົ້າ ເຈົ້າ. ແຕ່ວ່າຄັນວ່າຢ່າງຊິໄດ້ກະຊິປະມານເຮົາເວົ້ານີ້ແຫຼະ. ໂຕນີ້ຍັງໄດ້ຖິ້ມກ່ອນ. ແມ່ນ. ຕາມໄລ່ເບິ່ງນີ້. ເຜີໆກະ ເຜີໆຄັນໄປໄລ່ເບິ່ງອີ່ຫຼີ ຄັນມັນບໍ່ໄດ້ກະຊິຫາພໍ້ກໍ່ແຕ່ຫ້ອງດຽວຫັ້ນ. ແມ່ນ. ຫ້ອງດຽວຫັ້ນກ່ອນ. ແມ່ນ. ເປັນສາມຫ້ອງນະ ເປັນຫ້ອງແຖວເລີຍ ໂຕນີ້ປະ ແມ່ນ ທາງນີ້ປະໂລ່ງແບບນີ້ ໄລ່ເບິ່ງຢ້ານມັນບໍ່ພໍ ກະຊິກໍໃຫ້ລາວກໍ່ແຕ່ໂຕນີ້ໄວ້ ໃຫ້ນ້ອງເພິ່ນເອົາເຂົ້າເອົານ້ຳເຂົ້າໄປເກັບໄວ້. ແມ່ນ. ກໍ່ແລ້ວເທພື້ນໄວ້ ເກັບເຄື່ອງຂອງປະມານນີ້ກ່ອນພີ່ນ້ອງເອີຍ. ມັນຈັ່ງ ອັນນີ້ດຽວໃຫ້ຫ້ອງນີ້ສອງອັນນີ້ແມ່ນໃຫ້ນ້ອງເພິ່ນນອນ. FC ເພິ່ນກໍມາຖາມຫຼາຍຄົນວ່າບໍ່ໄດ້ເຮັດໃຫ້ມັນແລ້ວບໍ່? ອີງຕາມງົບເພິ່ນນີ້ແຫຼະວ່າ. ໂດຍ ຜູ້ ໂດຍ ຊິເຮັດກະມັນບໍ່ມີ ເຮັດແນວໃດ? ໂດຍ. ຂ້ອຍບໍ່ຈັກແນວເວົ້າເດ້ວ່າ ເພິ່ນໃຫ້ເຮັດແລ້ວເຮັດ ເພິ່ນບໍ່ໃຫ້ເຮັດແລ້ວເບິດວຽກກະຂ້ອຍກະກັບ ຂ້ອຍກໍວ່າແນວນັ້ນແຫຼະ. ເຮັດແນວໃດ? ຊຸມຂ້ອຍກະທຸກ ເພາະວ່າຫາເຊົ້າກິນຄ່ຳ ເວົ້າກັບຄອບຄົວກໍດີ ເພິ່ນກໍມາຖາມຢູ່. ໂດຍ ໂດຍ. ເພິ່ນກໍມາຫຼິ້ນນຳ ກໍວ່າ ໂອ້ຍ ເພິ່ນເຮັດໃຫ້ຊ່ຳນີ້ກໍດີແລ້ວ ເພິ່ນວ່າ. ໂດຍ. ຕົວເກົ່າຫຼາຍ ນ້ອງນຸ່ງກໍມີບ່ອນຢູ່ບ່ອນເຊົາແລ້ວ ດີໃຈນຳເພິ່ນຫັ້ນແຫຼ້ວ. ມື້ອື່ນປະມານບ່າຍໆພຸ້ນແຫຼະເນາະ ຄັນຊາຍມາກໍດີ ກໍອີງຕາມເນາະ ບໍ່ມາກໍບໍ່ວ່າກັນ ເຮົາກໍເຮັດໂຕນີ້ແລ້ວກໍຊິ ເຮົາພັດມັນຊິມໍ່ແນວນັ້ນແຫຼະເຮົານະ. ແຕ່ດຽວຊິປະສານທີມງານໃຫ້. ແມ່ນ. ເພາະວ່າເພິ່ນມາເຊົ້ານີ້ ເຮົາພັດມາຄ່ຳຄືເກົ່າເຮົາຫັ້ນແຫຼະ. ນຶກວ່າບ່າວຍາວມາ ມື້ນີ້ກໍບໍ່ໄດ້ປະສານຫາ ຄືໄດ້ຍິນວ່າຊິຂຶ້ນມາຢູ່ກັບນ້ອງນິວຫັ້ນນະ. ນຶກມາແລ້ວນຶກວ່າເພິ່ນຊິມາສັ່ງແຮ່ໃຫ້ເຈົ້າ ໃຫ້ຊາຍໃຫ້ເຈົ້າ. ດັ່ງນັ້ນລາວກໍຊິໄດ້ຖ້ານີ້ພີ່ນ້ອງ ຖ້າແລ້ວ. ບໍ່ ເຮັດໂຕນີ້ແລ້ວ ເຊັກຮຽບຮ້ອຍເບິດແລ້ວ ກໍຄືເວົ້າຫັ້ນແຫຼະ ເຮົາກໍຄັນວ່າມີທີມງານມາກາງເວັນ ຄືສາວບຸນມາມື້ນີ້ກໍເມຍມາພ້ອມຫັ້ນນະ. ຄືພໍ່ຊ່າງນີ້ກະຊິຢູ່ນຳໄດ້ຢູ່ ຢາກໃຫ້ເພິ່ນກັບເມືອຖ້າຢູ່ພຸ້ນນຳ ວຽກງານຢູ່ພຸ້ນແດ່ ໄປເຊັກອັນນັ້ນນີ້. ໂອ້ ລາວຫາກໍມາມື້ນີ້ບໍ? ແມ່ນ ເມືອຄືນນີ້ເດ້ ເມືອນຳເຂົາບ່າວຍາວ ເຂົາບ່າວນິວ. ໃຫ້ເມືອເລື່ອງຄອບຄົວນີ້ແຫຼະ. ໂອ້ ເມື່ອວານນີ້ພໍ່ກໍເມືອບໍ? ບໍ່ ນອນ ຂ້ອຍບໍ່ໄດ້ເມືອ. ໂອ້ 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 ຝາກເພິ່ນເມືອ ກະຍັງເວັນຢູ່. ເພິ່ນເມືອວານນີ້ກໍດີ. ທີມງານເມືອກໍຍັງເວັນຢູ່. ເຈົ້າ ເຈົ້າ. ເມືອງານຄອບຄົວນີ້ແຫຼະ ເຮົາກໍເຮັດແນວໃດແຫຼະ ຢູ່ນຳເພິ່ນ ເປັນຄອບເປັນຄົວແຫຼະ ກໍຢາກໃຫ້ມີຄວາມອົບອຸ່ນທັງພຸ້ນທັງພີ້ແດ່. ເຮົາໄປເຮົາມາກໍຢາກຮູ້ຈັກບ່ອນຢູ່ບ່ອນເຊົາຫັ້ນແຫຼະ ຄືເວົ້າຫັ້ນແຫຼະ. ເຈົ້າ. ເຮັດແນວໃດ ຝາກແຫຼະ ເວົ້າເພິ່ນສິ່ງຂອງກໍດີ ຄືຂ້ອຍເວົ້າຫັ້ນແຫຼະ ຝາກໃຫ້ເພິ່ນເບິ່ງເພິ່ນແຍງໃຫ້ ດົນຫຼາຍກໍໃຫ້ເພິ່ນມາຈອບເບິ່ງ. ໂດຍ ໂດຍ ເອົາ ພີ່ນ້ອງ ປະມານນີ້ແຫຼະ ປະມານນັ້ນແຫຼະ ເພາະວ່າແນວໃດກໍຈັ່ງ ເຈົ້າ ຊິແຈ້ງອີກເທື່ອໜຶ່ງເດີ ຂອບໃຈຫຼາຍໆ. ໂດຍ ໄປ ມານັ່ງກິນຂະໜົມກ່ອນບັດນີ້ຮະ ເອົາແມ່ນ້ອງມາ ຫຳ ມານັ່ງກິນຂະໜົມກ່ອນວ່າ ພີ້ໆ ມາແມ່ ມາແມ່ ມານັ່ງກິນກ່ອນຈັກໜ່ອຍ. ເຫງົາແລ້ວ ພໍທາງກໍດີ ເປັນຈັ່ງໃດ ຈະໄດ້ເມືອປະສາຍຟ້າແລ້ວ. ພີ່ໄປນັ່ງກິນຂະໜົມກ່ອນນີ້ ສົບໜຶ່ງນີ້ ມານັ່ງກິນກ່ອນ. ມານັ່ງກິນນຳກັນ ນ້ອງເພິ່ນຢູ່ເປັນໝູ່ມັນ ນັ່ງກິນ ນັ່ງກິນ. ຜູ້ສາດບໍ່? ໄດ້ແກະແລ້ວເນາະ ແກະນັ່ງກິນນຳກັນ ອາດຊິນັ່ງກິນນຳຈັກໜ່ອຍ. ໂດຍ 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 ສະບາຍດີ ນ້ອງເພິ່ນຢູ່ເປັນໝູ່ມື້ນີ້ພີ່ນ້ອງເອີຍ. ຍັງ 7 ໂມງຢູ່ ຢາກນອນແລ້ວຊະບໍ? 9 ໂມງຍັງບໍ່ຢາກໃຫ້ເມືອ. ເຈົ້ານອນ 9 ໂມງຫຼືວ່າແນວໃດ? ນອນ 9 ໂມງ. ເພິ່ນນອນ 9 ໂມງ ເພິ່ນບອກ. ການປູກ່ອນ. ມັນຢູ່ນຳກັນ 9 ໂມງ. ອ້າຍບໍ່ຢ້ານນະ ອ້າຍນະ ຢ້ານເຈົ້າມີແຕ່ຢາກໃຫ້ອ້າຍເມືອຫັ້ນດອກ. ໂອເຄ ພີ່ນ້ອງ ກໍປະມານນີ້ເນາະ ທາງພໍ່ຊ່າງລາວກໍສະຫຼຸບໄດ້ລາຄາມາແລ້ວເນາະ ພີ່ນ້ອງເນາະ. ທາງລາວເອງກໍຊິເອົານຳ 8,000 ຖ້າກໍ່ເບິດນີ້ ສະເພາະກໍ່ ພີ່ນ້ອງ ແລ້ວກໍ ຮະ ໜາວເຄີຍ ແລ້ວກໍຖ້າກໍ່ຕອນນີ້ລະປະ 1,000 ຕ່າງຊ່ອຍກັນ ລາວບໍ່ຈັກແນວວ່າ ລາວກໍໄດ້ມັນພໍດີປະຈິກປະຈັກ ພີ່ນ້ອງ. ຖ້າກໍ່ອ້ອມເບິດນີ້ ກໍ່ຕອນນີ້ມານີ້ອ້ອມໄປແລ້ວແຊັກໄປຫັ້ນ ແງກໆໄປຫັ້ນ ກໍ່ຕອນນັ້ນປະໄວ້ຫ້ອງໜຶ່ງຫັ້ນລະແມ່ນເອົານຳ 8,000 ບາດ ປະມານນັ້ນພີ່ນ້ອງ. ແລະເລື່ອງອຸປະກອນເຮົາ ບ່າວລີຊິໄປໄລ່ເບິ່ງເງິນເບິ່ງທອງ ຖ້າມັນພໍບໍ່ພໍແນວໃດກໍຈັ່ງຊິວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ ຝາກຕິດຕາມເນາະ ທາງເຄສນ້ອງໆເພິ່ນໃນຕອນຕໍ່ໆໄປ. ສຳລັບຄລິບນີ້ບ່າວລີໄປກ່ອນແລ້ວເນາະ ພີ່ນ້ອງເນາະ. ສະຫຼຸບ ດຽວບ່າວລີຊິມາສະຫຼຸບເບິ່ງວ່າ ໄປໄລ່ເບິ່ງມັນຊິພໍຫຼືບໍ່ພໍ ກະຈັ່ງຊິມາແຈ້ງເນາະ ທັງພີ່ທັງນ້ອງ ແຈ້ງຊ່າງ ແຈ້ງນ້ອງສາຍຟ້າອີກເທື່ອໜຶ່ງ. ຢູ່ດີມີແຮງ ໂຊກໝານລ່ຳລວຍ ພີ່ນ້ອງ ບາຍບາຍ.